ເຕືອນໄພ ເຫດການນີ້ບໍ່ຄວນເກີດຂຶ້ນຢູ່ໃນລາວອີກຕໍ່ໄປ. ກາບທັກທາຍສະບາຍດີ FC ທຸກໆທ່ານເນາະ, ສະບາຍດີຕອນສວາຍເນາະ, ມາພົບມາພໍ້ກັບຂ້ອຍເຈ ບໍ່ລາວໃນຊ່ອງຄວາມເຊື່ອ. ມື້ນີ້ເປັນເຫດການທີ່ເກີດຂຶ້ນກັບປະຊາຊົນລາວຂອງພວກເຮົາເນາະ, ເລື່ອງການຊື້ຢູກຊື້ຢາ, ເຈັບເປັນເຫັນອຸ່ນ, ບໍ່ໄປພົບແພດພົບໝໍ, ເພາະທຸກມື້ນີ້ຢູ່ບ້ານເຮົາ ຄວາມຈະເລີນເຂົ້າມາ, ການຊື້ການຂາຍ ເລື່ອງຢູກຢາ ກໍສາມາດຊື້ທາງອອນລາຍແບບສະດວກສະບາຍ ແລະ ພໍ່ຄ້າແມ່ຄ້າກໍມີການໂຄສະນາຍົກແລກແຈກແຖມ, ສົ່ງຟອກສົ່ງຟຣີ, ສົ່ງໃຫ້ກັນລະເນລະນາວ, ໂດຍທີ່ບາງສິນຄ້າຢາບາງຢ່າງບໍ່ໄດ້ຮັບອະນຸຍາດຈາກປະເທດລາວ, ບໍ່ມີ ອຍ ຈາກກົມອາຫານ ແລະ ຢາ. ແລະ ບັນຫານີ້ກໍເຊັ່ນດຽວກັນ, ເປັນພີ່ນ້ອງມົ້ງຢູ່ແຂວງໜຶ່ງໄດ້ສັ່ງຊື້ຢາຈາກບໍລິສັດໜຶ່ງ ຢູ່ນີ້ ຢູ່ປະເທດລາວຂອງພວກເຮົາແຫຼະເນາະ, ເຂົາກໍເອີ່ຍຊື່ບໍລິສັດຄັກແນ່. ຖ້າກໍລະນີວ່າເຫດການນີ້ຈົບໄປໂດຍດີ, ຖ້າບໍ່ມີການແອັກຊັນຈາກໜ່ວຍງານພາກລັດຂອງພວກເຮົາ, ນັ້ນກໍຄວນຍຸບອົງກອນ ຫຼືວ່າອົງການໂຕນີ້ຖິ້ມໄປຊະ, ໂດຍສະເພາະຄືກົມອາຫານ ແລະ ຢາ. ເລື່ອງແບບນີ້ບໍ່ໄດ້ເກີດມາເຂດທຳອິດ, ມັນເກີດຫຼາຍເຂດ, ແຕ່ບໍ່ເຫັນໜ່ວຍງານກ່ຽວຂ້ອງເຂົ້າໄປຄວບຄຸມດູແລ. ໄປເບິ່ງຄລິບນີ້ສາກ່ອນ ແລ້ວພວກເຮົາຈຶ່ງມາພໍ້ກັນໃນຊ່ວງຕໍ່ໄປ. Nyob cov tshuaj no lawm, cov tshuaj no, noj lawv kho kho ces noj zoo caum zoo phuab vog no na, ob poog no na. Ob poog no ces lawv kho no tab sis mas tam sim no peb yuav los rau peb muaj ib tug tub noj ces kuj tau noj yog rau ntsiav na, noj ib ntsia, ob ntsia nag hmo sawv ntxov tav su ces nim no tau tuag lawm, tau tuag lawm tam sim no. Cov tshuaj no ces tshuaj tsis muaj laij lawm cov tshuaj no na. Leej twg lub ໂຮງງານ twg lub ບໍລິສັດ twg nim no muag ces kom sib pab hais lawm, nyob thoob plaws lub ntiaj teb no lawm. Cov tshuaj no yog lub ໂຮງງານ twg, tus thawj kej twg, tus thaj maum twg tso cai neeg tuaj muag pom ntes tau lawm, neeg tuag lawm. Cov tshuaj ib pooj zoo li no lawm, pooj kuaj no lawm. No lawv ua lub raum tej no hauv no lawm. Yog ua tuaj lom neeg los ua cas lawm, hais tias tus tub no phuab phuab vog tsawv ces noj ces tsis tuag lawm. Cov no yog lub pooj no lawm. No ces ib pooj yog 1 lab tawm os, ces ob pooj no ces yog 2 lab, yog 2 lab 4 li pooj 1 lab 2 lawm. Tam sim no hais rau neeg ntiaj teb paub lawm, yog tias leej twg pom es cov tshuaj no tawm yeej meem txhom yeej meem hais lawm. Hais tsis yeej tso kuv tuaj mus nrog tham ntag lawm, peb muaj tus neeg tuag yog tsa tau peb tus neeg lawm ces peb cia li hais tias cov tshuaj no zoo lawm, tam sim no peb tus neeg noj tas peb tus neeg cia li, lawv cia li nres cia li tuag lawm, tam sim no lawm cov tshuaj no lawm. Qhia tus neeg ntiaj teb paub lawm, thoob plaws lub teb chaws Nplog no lawm, tsis hais nyob qhov txhia qhov chaw niam txiv kwv tij neej tsa sawv daws nyob qab teb qaum teb nyob thoob plaws lub ntiaj teb no nrog paub nrog pom cov tshuaj no tsis zoo siv lawm cov tshuaj no. Nws yog lam dag tua neeg xwb lawm, tua ດ້ວຍການເມືອງ lawm qhov no na. Cov tshuaj no na, cov tshuaj no yog ຢາຂ້າຄົນດ້ວຍການເມືອງ ນີ້ນະ. Khav tua neeg ces tua yooj yooj yim xwb, cia li tua muab tej tshuaj no dag yuav nyiaj tuaj mus tua neeg xwb los yeej muaj na. Ob phooj tshuaj no ces tsis muaj laij kiag na, tua neeg na. No lawm. ມັນເປັນຕາຢ້ານກົວບໍ່? ເບິ່ງຄລິບນີ້ແລ້ວທ່ານຜູ້ຊົມ, ຍາດຕິພີ່ນ້ອງກໍເອົາຢາມາຖອກເທເບິ່ງ ເຫັນຂ້າງກ່ອງນັ້ນຢ່າງດີ. ແລ້ວໂຕຄລິບທີສອງ ເຫັນບໍ່? ຄົນຜູ້ໜຶ່ງແກ້ຊົງແກ້ເສື້ອຢູ່ຫັ້ນ, ແຕ່ວ່າຕ້ອງຂໍເຊັນເຊີ ບໍ່ ມັນຜິດກົດທ່ານຜູ້ຊົມ. ມັນອັນຕະລາຍສ່ຳໃດ? ກິນຢານີ້ເຂົ້າໄປບໍ່ຮອດສອງເທື່ອ ແລກມາດ້ວຍຊີວິດ. ຢາກໍລາຄາໂຄດແພງ. ມີຄົນໂຄສະນາເຮັດຜິດກົດໝາຍຢູ່ທັງປະເທດລາວເຮົາ ຢູ່ທັງແອັບຟ້ານະ ເຕັມກັນທຸກມື້ ໂຄສະນານະ ສິນຄ້າເກີນຈິງ. ແຕ່ວ່າເປັນຫຍັງໜ່ວຍງານທີ່ກ່ຽວຂ້ອງຈຶ່ງບໍ່ເຂົ້າໄປຄວບຄຸມ, ບໍ່ເຂົ້າໄປປັບໃໝ, ບໍ່ເຂົ້າໄປສືບເສາະຫາວ່າບຸກຄົນນີ້ຢູ່ບ້ານໃດເມືອງໃດ, ຫຼືວ່າຄວາມສາມາດຂອງເຈົ້າໜ້າທີ່ບ້ານເຮົາບໍ່ເກັ່ງ, ບໍ່ມີຄວາມສາມາດ. ສັງເກດເບິ່ງບໍ່? ຕັ້ງແຕ່ 10 ປີຫຼັງ ເຂົາປະກາດເອົາຄົນໄປຕອບແຊັດ. ຄວາມໝາຍຂອງຄຳວ່າຕອບແຊັດຢູ່ສາມຫຼ່ຽມທອງຄຳ ນັ້ນໝາຍກໍຄືວ່າເປັນກຸ່ມແກ້ງຄໍເຊັນເຕີ. ມີການເປີດຮູບພາບ, ມີຊື່ມີສຽງ, ຮູບໂປຣໄຟລ໌, ຮູ້ໂລດວ່າຢູ່ບ້ານໃດເມືອງໃດ, ມີຮອດເບີໂທ. ແຕ່ວ່າເປັນຫຍັງເຈົ້າໜ້າທີ່ບ້ານເຮົາຈຶ່ງບໍ່ເຂົ້າໄປຈັບກຸມເຂົາ? ຫຼືບໍ່ມີຄວາມສາມາດຫຼິ້ນຄອມພິວເຕີບໍ່ເປັນ, ຈຶ່ງບໍ່ສາມາດຊອກຫາວ່າບຸກຄົນນີ້ຢູ່ບ້ານໃດເມືອງໃດ, ທັງໆທີ່ມີເບີໂທ, ເອົາເບີໂທໄປຫາສູນໂທລະສັບກໍຮູ້ແລ້ວຜູ້ນີ້ຊື່ຫຍັງ ຢູ່ບ້ານໃດເມືອງໃດ. ເຮັດໃຫ້ເຂົາປະກາດເອົາຄົນໄປຕອບແຊັດຢູ່ສາມຫຼ່ຽມທອງຄຳເຕັມຟຶ້ນໆໆໆ ແຕ່ບໍ່ມີການຈັບກຸມແກ້ງພວກນີ້. ຈົນລໍຖ້າໃຫ້ລັດຖະບານຈີນກັບລັດຖະບານໄທສົ່ງເຈົ້າໜ້າທີ່ຕຳຫຼວດ, ສົ່ງທະຫານເຂົາເຂົ້າມາ, ພວກເຮົາຈຶ່ງສະເໜີໜ້າເຂົ້າໄປຊ່ວຍເຫຼືອ. ອັນຈະໃຫ້ແຕ່ພາກສ່ວນຢູ່ປະເທດລາວເຮົາສະເໜີໜ້າໄປ ຄືບໍ່ມີປັນຍາຈະໄປສືບເສາະຫາວ່າບຸກຄົນນີ້ເປັນໃຜມາແຕ່ໃສ. ບໍ່ມີ, ບໍ່ຮູ້ຈະລົງມືເອງ, ຕ້ອງລໍຖ້າລັດຖະບານຈີນກັບລັດຖະບານໄທມາສະເໜີ, ເອົາຂໍ້ມູນມາສະໜອງຈຶ່ງຮູ້ເຮັດ. ແທນທີ່ນະຈະໂຄ່ນລົ້ມຕົ້ນມັນພີ້ກ່ອນ, ເຂົາປະກາດເອົາກັນຢູ່ເຟສບຸກ ຢູ່ວື້ນໆ ໄປເຮັດວຽກສາມຫຼ່ຽມທອງຄຳ ຕອບແຊັດ ຕອບແຊັດ. ຫຼືວ່າຕຳຫຼວດບ້ານເຮົາບໍ່ມີຄວາມສາມາດແປຄຳວ່າຕອບແຊັດນີ້ໄປເປັນເລື່ອງແກ້ງຄໍເຊັນເຕີບໍ? ຫຼືວ່າປຶກອາດຈະບໍ່ແປຄວາມໝາຍວ່າຕອບແຊັດກັບຄໍເຊັນເຕີຄົນລະອັນກັນ, ອາດຈະເປັນແບບຊັ້ນ. ແລະມື້ນີ້ຈົນເກີດເລື່ອງລາວຂຶ້ນມາອີກແລ້ວ ກັບພວກຂາຍຢານີ້ນະ, ລາຄາກໍບັກແພງ, ຢາບໍ່ມີຄຸນນະພາບ, ຢາທີ່ເປັນຢາຕ້ອງຫ້າມ, ບໍ່ໄດ້ຮັບອະນຸຍາດຈາກກົມອາຫານແລະຢາ. ມື້ນີ້ເກີດຂຶ້ນແກ່ຊີວິດປະຊາຊົນລາວຂອງພວກເຮົາ, ແຕ່ວ່າກຸ່ມຄົນເຫຼົ່ານີ້ມິດງຽບ, ບໍ່ເຫັນຜູ້ໃດອອກມາໜີຕີ. ທຳມະດາຖ້າເປັນປະເທດໄທນະ, ເຫັນຂ່າວໂປ້ງໆ ບໍ່ຈຳເປັນຕ້ອງໄປແຈ້ງຄວາມ, ເຈົ້າໜ້າທີ່ຕຳຫຼວດເຂົາເຂົ້າໄປເບິ່ງໂລດ, ເອົາຢາຕົວນັ້ນມາກວດສອບ ແລະເອົາສົບໄປຜ່າພິສູດສົບ. ຖ້າເປັນນ້ຳຢາຕົວນີ້ ບໍລິສັດນັ້ນຄືຮັບຄວາມເສຍຫາຍມະຫາສານ, ຕິດຄຸກຕິດຕະລາງ, ຕ້ອງໄດ້ໃຊ້ເງິນແກ່ຊີວິດຂອງຜູ້ເສຍຊີວິດ. ມັນເປັນແບບນີ້ປະເທດເຂົາ, ແຕ່ປະເທດເຮົາຄືວ່າແຫຼະ ລັດບໍ່ໄດ້ຄຸ້ມຄອງຊີວິດປະຊາຊົນ. ມັນກໍເລີຍເຮັດໃຫ້ປະຊາຊົນເກີດຄວາມດຽວດາຍ, ຢູ່ກໍຕ້ອງດູແລຊີວິດຂອງຕົນເອງ ຢູ່ໃນປະເທດເຮົາ. ເອົາ ຄລິບນີ້ຂໍຝາກຝັງເປັນອຸທາຫອນ, ຈະສັ່ງຢູກສັ່ງຢາທາງອອນລາຍໃຫ້ລະມັດລະວັງ, ມີການຕົວະຍົວະກັນເຕັມວື້ນໆຢູ່ໃນປະເທດເຮົາ ແຕ່ບໍ່ໄດ້ຮັບການແກ້ໄຂ. ເຮົາຕ້ອງດູແລຊີວິດຂອງພວກເຮົາເອງ, ຄ້າຍໆຄືເຮົາບໍ່ມີພັກນຳພານີ້ແຫຼະທ່ານຜູ້ຊົມເນາະ. ເອົາ ໃຜເຫັນຄລິບນີ້ແລ້ວ ໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນແນວໃດກໍສົ່ງຂ່າວມາໃຕ້ຄອມເມັນໄດ້. ພົບກັນໃໝ່ໃນຄລິບໜ້າ, ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ.